ສະບາຍດີເດີ ພໍ່ແມ່ພີ່ນ້ອງ ລຸງປ້ານ້າອາ FC ຝັ່ງໄທ ຝັ່ງລາວ ຕ່າງປະເທດເນາະ ພີ່ນ້ອງເນາະ. ປະ ມື້ນີ້ອ້າຍດຳຊິພາໄປ ໂອ້ ອີ່ຫຍັງ ພາປ້າລຸງໄປເບິ່ງອັນ ນ້າບ່າວດຳນາ. ໄປ ມາ ມາ ອີດໆຢູ່ ບໍ່ແມ່ນຫິວເຂົ້າບໍ່ ມານຳ. ຊ່ວງນີ້ກໍເປັນຍາມດຳໄຮ່ດຳນາແລ້ວ ຫາບ່ອນເຂົ້າກ່ອນ ຊິມາຣີວິວໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ກໍຊິໄປຕະຫຼາດແລ້ວພີ່ນ້ອງເອີຍ. ຕອນນີ້ກໍຫາກໍ 6 ໂມງ 6 ໂມງເຄິ່ງເນາະ ແຕ່ວ່າແດດນີ້ປອດຂຶ້ນແທ້ຂຶ້ນວ່າພຸ້ນ ຕາເວັນຢູ່ເທິງພຸ້ນ ປາຍໄມ້ ມັນບໍ່ເຫັນເນາະ. ອັນນີ້ລາວດຳແລ້ວ ເມື່ອວານນີ້ມີແຕ່ໄຮ່ບັກໃຫຍ່. ຫາທາງເຂົ້າກໍບໍ່ພໍ້ ເຫັນອັນລາວເອົາລວດມາອັນອ້ອມໄວ້ ຢ້ານອັນໄຟຊັອດ ຈັກມີບໍ່ມີໄຟ ກໍເລີຍວ່າເອົາອ້ອມໄວ້ຊື່ໆບໍ. ຂ້າມດຳ ເມື່ອຄືນນີ້ຝົນຕົກ ບັນຍາກາດກໍດີຄັກ. ອຶບ ລອດຮົ້ວລອດຮາວ ອຶບ ໂອ້ ນີ້ ຍ່າງມາສ່ຳນີ້ກໍຫອບແລ້ວ. ອັນນີ້ກໍດຳແລ້ວເດີນີ້ ມື້ນະເຊົ້າ ມື້ວານ ມື້ກ່ອນນະ ສະຫົງມາອັນຣີວິວ ນ້ຳຍັງເຕັມໄຮ່ນາຢູ່. ມື້ນີ້ດຳແລ້ວ ໜ້າຊິດຳມື້ວານນີ້ເນາະ ໄດ້ໄຮ່ໜຶ່ງ ໄຮ່ໃຫຍ່ກໍສ່ຳ ອັນນີ້ກໍສ່ຳໄດ້ໜຶ່ງ ສອງ ສາມ ສ່ຳໄດ້ສີ່ໄຮ່ແລ້ວເນາະ. ມັນບໍ່ແມ່ນນ້ອຍໆເດ້ນີ້ເດ້ ກໍຈັກໄດ້ກິນເຂົ້າຫຼືບໍ່. ອັນນີ້ກໍເມື່ອຄືນນີ້ບໍ່ໄດ້ກິນເຂົ້າຢູ່ບໍ່? ຫຶ? ຮະ? ຢູ່ນຳແມ່ອ້ວນກໍບໍ່ຈັກວ່າເຂົາເອົາເຂົ້າໃຫ້ກິນບໍ່ ຫຼືວ່າແນວໃດ ເຫັນແລ້ວກໍແລ່ນໃສ່ໂລດ ເພິ່ນບໍ່ໄດ້ກິນເຂົ້າ. ຢ່າເຮັດ ເຮົາຍັງບໍ່ໄດ້ໄປເບິ່ງຊ້ຳວ່າ ຟັງເບິ່ງມື້ອື່ນ. ໄປນາຍ່າ ຂີ່ລົດອອກໄປແປັບໜຶ່ງຫັ້ນ ແລ້ວກໍບໍ່ໄດ້ໄປ ມີແຕ່ໄປແວ່ໜ້ອຍໜຶ່ງແລ້ວກໍເຂົ້າມາ. ອັນນີ້ດຳມື້ວານນີ້ບໍ່ນີ້? ດຳວານນີ້. ໂອ້ ໄຄແຕ່ມື້ວານນີ້ແດດຢູ່ບໍ່ ມື້ວານນີ້? ເອີ ແດດ ບໍ່ ຄືຈັ່ງວ່າບໍ່ແດດປານໃດ. ໂອ້ ຢ່າເຮັດ ດຳຕົກຄັນນານີ້. ຍ່າງ ຍ່າງ ເຂົ້າໃຈມຶງນະ ອ້ອແອ້ຄືອ້າຍແທ້ຫວາ. ໂອ້ຍ ດຳຈົນສຸດລ່ອງເລີຍ. ສາວຫົງກໍຊິບໍ່ໄດ້ໄປຖ່າຍໃຫ້ເບິ່ງເນາະ ຮອດພຸ້ນເນາະ ຊິຖ່າຍໃຫ້ເບິ່ງແຕ່ຢູ່ພີ້ ເພາະວ່າທາງນັ້ນນະມັນໄກຢູ່ ເພື່ຢ່າງໄປຮອດອີກ. ນີ້ເດ້ ລາວກໍໄຖແນວນີ້ເນາະ ໄຮ່ນີ້ ແລ້ວກໍໄຮ່ນີ້ ແລ້ວກໍທາງພຸ້ນ. ອັນນັ້ນໜ້າຊິເປັນເຖົ້າແຈ່ມບໍ ຄັນຊິແມ່ນເນາະ ເພາະວ່າພໍ່ເພິ່ນຂຶ້ນໄປມື້ໜຶ່ງນີ້ ອັນນີ້ໜ້າຊິເປັນນ້ອງເຂີຍ. ຂ້າມສາຍໄຟມາໄດ້ເສີຍ ຄິດວ່າເອົາສາຍໄຟໃສ່. ຈົບການຣີວິວເດີພີ່ນ້ອງເດີ ດຽວຄັນມີຄລິບຕໍ່ຈັ່ງຊິຕໍ່ໃຫ້. ຄິດວ່າໃສ່ສາຍໄຟໄດ້ນັ້ນນະ ບໍ່ກ້າລອດມາ. ເອີ ເອີ ກິນກ້າແຊບ ກິນເຂົ້າແຊບ. ຣີວິວໝາ. ເທື່ອແມ່ກໍເວົ້າຫຍອກເນາະ ໄປແລກຜ້າຫົ່ມ ເອົາໄປໃຫ້ຫວຽດ. ຄັນອີ່ແມ່ເວົ້າແລ້ວກະ ຈັກຄຽດບໍ່ ຫຼືບໍ່ຄຽດ ເວລາຫາເຂົ້າໃຫ້ກິນແລ້ວກະບໍ່ກິນເນາະ. ໄປ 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 ພີ່ນ້ອງ ຊິມາຣີວິວຕໍ່ຈາກຄລິບທີ່ແລ້ວເນາະ. ໜໍ່ໄມ້ກໍບໍ່ເຫັນຊ້ຳ. ດຽວຊິພາໄປເບິ່ງກາຢູ່ນາເດີ. ອັນນີ້ຢູ່ບ້ານເນາະ ບໍ່ແມ່ນຢູ່ນາ. ໂອ້ ມາແລ້ວ ມາຫຍັງ? ໝູ່ໂຊນມາແລ້ວບໍ່ມາ. ໃສ່ເກີບເດ້ ເກີບຢູ່ໃສ? ຮະ? ມາຫຍັງເກາະ? ນີ້ ທູປ້າລຸງກ່ອນຈັ່ງໄປ. ອາ ທູ ເອີ ໄປ. ໃສ່ເກີບເຈົ້າເດ້. ມາຫຍັງເກາະ? ຮະ? ມາຈ້າ. ນີ້ນະນ້ອງນີ້ ຊິມາລົກກ້າ. ນັ້ນ ນັ້ນ ເອີ ເຮົາວ່າ ມາພີ້ຂໍອາຍນະ ເຮົາວ່າອັນມັນອັນລຳຄານສຽງເພງນະ ກໍພໍແຮງແລ້ວ ມັນຍັງໄຫ້. ເອີ ເອີ ເອົານ້ອງກໍອຸ້ມແລ້ວ. ເອີ ເອົາ ພໍ ນ້ອງໃຜ? ນ້ອງໃຜ? ບໍ່ ນ້ອງໂດ ແມ່ນບໍ່? ເກີບກໍບໍ່ໃສ່. ຄ່ຳມາແລງມາກະເລາະ ຢ່າໄປໃກ້ ເອີ ຢ່າໄປໃກ້ເດີ ນ້ອງແກ້ມເດີ. ຄ່ຳແລງມາຄຸຍໆຢູ່ຕິ. ເຮົາຄິດວ່າ ໂອ້ ແຕ່ຄືຊິຍັງບໍ່ທັນໄດ້ຂຶ້ນດອກວ່າ ໃຊ່ ໂລກາຫັ້ນແຫຼະ. ຂຶ້ນແລ້ວຍ່າ ອັນ ເພິ່ນກໍຈະໄປອັນຈອບອັນປະທີບເພິ່ນ. ໄປມື້ໃດກໍບໍ່ໄດ້ໄປ. ມາພີ້ຫຳ ດຽວຍົວະມັນ. ໂອ້ຍ ລົມມາແຕ່ວ່ານະ ອ່ອນເດ້. ຝົນຊິຕົກ ຍັງຊິລົມຢູ່. ຝົນຊິຕົກ ຄຶ້ມເປັນເມກກ້ອນເປັນກ້ອນ. ອ້າວ ແລ້ວມື້ນີ້ນະ ອ້າວ ແມ່ນ ຮ້ອນອີ່ຫຼີເດ້. ເມກຟ້າດິ. ໂອ້ ເອົາໃຫ້ນ້ອງອັນນັ້ນນະແມ ໃຫ້ນ້ອງຂີ່ນະແມ. ອັນອ້າຍເດີນີ້ຕິ. ເອີ ອ້າຍເດີນີ້. ເອົາ ເອົາ ນ້ອງກໍ ດຳມາພີ້ ມາພີ້ ຢ່າໄປໃກ້ ດຳ ດຳມາແມ ດຳ. ເອີ ອັນອ້າຍອັນກອດນ້ອງ. ເອີ ຢອງຍໍ ຢອງຍໍ ພໍ. ໂອ້ ເຈັບແອວ ເຈັບແອວ ເຈັບແອວ. ນ້ຳກໍຫາກະດູດເນາະ ໜອງກໍເຕັມ. ຝົນຕົກມາຫວ່າງໜຶ່ງ ດູດນ້ຳທີ່ໄຂ່ແດງ ປີກາຍນີ້ດູດເບິດ ປີຈົນເບິດໜອງນະ ເນາະ. ຈົນວ່າໜອງໂຕນະ ໂຕນັ້ນ 10 ປາຍສາຍເລີຍ. ມະເຂືອສວນຜັກ ຕະກີ້ເປັນຜັກອັນ ໂອ້ ໃຜບໍ່ຄ່ອຍມີຜູ້ມັກໃດ ເຮົາຊື້ມາກະ ເຂືອອັນນັ້ນ ຊື້ 10 ພັນກໍໄດ້ຫຼາຍເຕີບ. ໂອ້ຍ ເອົາ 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 ນີ້ກໍແດດໂຮຍແຕ່ກໍພາກັນກັງໄປຈອບລຸງໂບ. ເປັນຫຍັງ? ລຸງໂບເຈັບແຮງ ໂອ້ຍ. ເອີ ແຂ້ວແມງນະ. ລູກໂທມາກໍບໍ່ຮັບສາຍ. ແລ້ວ ມີຄອນອີກແລ້ວ. ພາເລາະເບິ່ງນາເນາະ. ມາ ມາພີ້ຫຳ ມາພີ້. ເຕົານະລົງແລ້ວບໍ່ນີ້? ບໍ່ທັນໄດ້ຂວັດບໍ່? ຂວັດແລ້ວ. ບໍ່ໄໝ້ຊ້ຳ ເຮົາແລ້ວ ລົງຝົນຕົກ. ເຂົາເຮັດໃຫ້ຮຽບຮ້ອຍ. ເອີ ອັນເບິດແລ້ວ ເບິດບໍ່ ອັນໂຕອັນນີ້ນະ? 10 ຄົນ ຈ້າງພີ່ນ້ອງ 10 ປາຍພຸ້ນຈ້ະ. 10 ປາຍ. ໂອ້ ມື້ໄດ້ວະນີ້ນະ ໄດ້ໃຫ້ໃຫຍ່ໃຫ້ດຽວໂຕນີ້. 10 ຄົນນະ? ບໍ່ ອັນສາມ ອັນນັ້ນຂອງໃຜ ເພດອີແມ່ມນີ້ເປັນສີ່ ເປັນຫົກນະ. ຫວານແຕ່ໂຫ ເອີ ກໍບໍ່ໄດ້ຫ່າງແລ້ວສ່ຳ. ໂອ້ຍ ຊຸມເຂົ້ານາດຳຊິໄປເວົ້າຕະກີ້ນັ້ນໂຮມ. ປີແລ້ວນີ້ຫັ້ນແຫຼະ ມັນຈັ່ງໄດ້ຮອດອັນ 70 ໄປ. 70 ຊິຫາຮອດ 80. ມັນກໍຮວງໃຫຍ່ເຮີ້ຍນະ ມັນງາມ ດຳຫ່າງມັນກໍຮວງໃຫຍ່ ມັນກໍໄດ້ຫຼາຍ. ດຳທີ່ມັນໄດ້ຫຼາຍ. ເອີ ດຳຫ່າງລະບໍ່ໄດ້ໂຮມ. ບໍ່ ໄດ້ບໍ່ຫຼາຍ. ເກັບເບິ່ງແລ້ວ. ເອີ ການຫັ້ນດຳທີ່ຕົວນີ້ແຫຼະ ເອີ ໄດ້ເຂົາ. ຂອງແນວມັນແຂງເນາະ. ເອີ ມັນແຂງ. ບໍ່ຕິລະ ບໍ່ໄປ ອັດແລ້ວຫົວກໍ ບໍ່ໄປ ໄປເມືອບາດນີ້ປະ. ແລ້ວເບິດ ມື້ເຊົ້ານີ້ມາຣີວິວ ມາຣີວິວມື້ເຊົ້ານີ້ກຳລັງໄຖ ບາດນີ້ດຳແລ້ວແລ້ວເພິ່ນຈ້າງເອົາເນາະ ຈ້າງ 10 ປາຍຄົນ ວັນລະປະມານ 200 ມາ ມາ. ເອີ ດຳນຳ ແລ້ວກໍໂລກ້ານຳບໍ່? ແລ້ວກໍອັນບ້ານນັ້ນກໍສາມຄົນລູກນະ. ຫາມ ຫາມ ແລະອັນນັ້ນລົງ ເອງລົງນຳ. ໄປ ຊິພາໄປເບິ່ງກ້າ. ປ້າ ໄດ້ຫຼາຍອີ່ຫຼີເນາະ. ນີ້ກ້າ ອັນນີ້ຄືຈ້າງເອົາ ບໍ່ຮູ້ວ່າມັດເທົ່າໃດ ແຕ່ວ່າອັນ ແປວ່າຈ້າງແບບເໝົາແບບລວມເລີຍເນາະ ແບບວັນລະ 200 ກໍຄືຜູ້ຢາກດຳກໍດຳ ຜູ້ຢາກຫຼົກກໍຫຼົກ. ຫຳ ຫຳ ຢ່າໄປໃກ້ເດີນີ້ ມັນຊິອັນນີ້ໄດ໋ນີ້ ເດ້ພີ່ນ້ອງ. ຜູ້ຢາກຫຼົກກໍຫຼົກເນາະ ວັນໜຶ່ງ 200 ບາງຄົນກໍ 240 ຄັນເງິນບາດກະ ຄັນເງິນກີບກໍແສນປາຍ 150,000 160,000 ບາງຄົນຜູ້ມີເງິນແດ່ກະ ວັນລະ 200,000 ກະ 300 ປະມານ 300 ປາຍເນາະ ວັນໜຶ່ງ 300 200,000 ປະມານນີ້ແຫຼະ. ຄັນວັນໜຶ່ງ 150,000 160,000 ກໍປະມານ 200. ນີ້ກະງາມເນາະ ຂຽວໆ ແຕ່ວ່າມັນມີນ້ຳ ມັນກໍຊິເປື້ອນ. ໄປ ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ ມາກັບເຖົ້ານ້ອຍໆ ພໍ້ກັນໃໝ່ຄລິບໜ້າ. ຫາມ ມາລາປ້າລຸງແດ່ ອ້າວ. ຫົວເລາະຢ່າງເລືອດເຢັນມາກ. ເອົ້າ ນ້ອງກໍຍ່ຽວ ອ້າຍກໍຍ່ຽວ ໂດ ເອົາ ທູປ້າລຸງແດ່. ບອກໃຫ້ທູກໍທູ. ໂອເຄ ເກັ່ງ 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 ມາ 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 ລົງມາ. ເກີບກໍບໍ່ຖື. ໄປເມືອ ເມືອບາດນີ້. ເລາະຫຼິ້ນ ຫຼິ້ນແຖວເດີ່ນແຫຼະພີ່ນ້ອງເອີຍ ບ້ານນອກບ້ານນາເຮົາກະ ຮະ ບໍ່ ໄປ ໄປ ໄປ.